ໂອເຄ ກະສະບາຍດີເນາະ. ມື້ນີ້ເຮົາມາຕໍ່ຄລິບທີສອງ ຄລິບການຕິດຕັ້ງເຄື່ອງມືທີ່ໃຊ້ໃນການພັດທະນາ. ສຳລັບເຄື່ອງມືທີ່ໃຊ້ໃນການພັດທະນານັ້ນເນາະ ມັນກໍມີຫຼາຍ ແລ້ວແຕ່ຄົນທີ່ຈະເລືອກໃຊ້. ແຕ່ວ່າມື້ນີ້ເຮົາຈະມາແນະນຳເຄື່ອງມືທີ່ມີຊື່ວ່າ Visual Studio Code. ເລີ່ມຈາກດາວໂຫຼດ ແລະ ມາຕິດຕັ້ງກັນກ່ອນເນາະ. ເປີດບຣາວເຊີ Chrome ຂຶ້ນມາເນາະ ຫຼືວ່າໃຜຖະໜັດຕົວໃດກໍເປີດຂຶ້ນມາ ເຄື່ອງມືທີ່ໃຊ້ໃນການຫຼິ້ນອິນເຕີເນັດເນາະ. ຫຼັງຈາກນັ້ນພິມຄຳວ່າ Visual Studio Code ນີ້ເນາະ Visual Studio Code ດາວໂຫຼດ. ຫຼັງຈາກນັ້ນກົດ Enter ຄລິກໃສ່ດາວໂຫຼດ Visual Studio Code. ຫຼັງຈາກນັ້ນກໍລໍຖ້າໜ້ອຍໜຶ່ງເນາະ ອິນເຕີເນັດມັນຊ້າ. ໂອເຄ ຫຼັງຈາກມັນໂຫຼດໜ້າແລ້ວເນາະ ເຮົາກໍຄລິກໃສ່ດາວໂຫຼດສຳລັບ Windows ເນາະ. ໃຜໃຊ້ MacBook ກໍດາວໂຫຼດສຳລັບ MacBook ຄລິກໃສ່ນີ້. ຫຼັງຈາກນັ້ນມັນກໍຈະດາວໂຫຼດໃຫ້ເຮົາເນາະ. ໂອເຄ ເມື່ອດາວໂຫຼດສຳເລັດແລ້ວ ກໍຈະເຫັນໄອຄອນທີ່ເຮົາດາວໂຫຼດມາເນາະ. ຂອງບາງຄົນກໍໜ້າຈະໄປຢູ່ທີ່ດາວໂຫຼດນີ້ເນາະ ແຕ່ວ່າອັນນີ້ເອົາອອກມາໄວ້ນອກແລ້ວ. ຄລິກຂວາໃສ່ ຫຼັງຈາກນັ້ນກົດ Open ຫຼືວ່າດັບເບິນຄລິກໃສ່ກໍໄດ້ເນາະ. ຫຼັງຈາກນັ້ນມັນກໍຈະເຫັນ Security ຂອງ Windows ເນາະ ກົດ Run ໄປເລີຍ. ກໍຈະເຫັນນີ້ Set up Microsoft Visual Studio Code ສຳລັບ User ເນາະ ກົດ Accept ກົດ Next ແລ້ວກະເລືອກຊ່ອງໃນການໄວ້ຂໍ້ມູນເນາະ. ຈາກນັ້ນກົດ Next ຕົວນີ້ກະເຮົາຈະບໍ່ສ້າງໂຟນເດີຢູ່ໃນປຸ່ມ Start ເນາະ. ໂອເຄ ກົດ Next ໄປ. ເຮົາຈະສ້າງໄອຄອນຢູ່ໜ້າເດັສຄ໌ທັອບ ຫຼັງຈາກນັ້ນເຮົາກໍຈະແອັດ ເມື່ອເວລາເຮົາຄລິກຂວາໃສ່ໂຟນເດີນີ້ ມັນກໍຈະເຫັນແບບເປັນ Open with Visual Studio Code ຢູ່ນີ້ເນາະ. ໂອເຄ ໃຫ້ເຮົາຕິດຕັ້ງຕາມນີ້ເລີຍ. ຈາກນັ້ນກົດ Next Install ກໍລໍຖ້າມັນຕິດຕັ້ງໜ້ອຍໜຶ່ງເນາະ. ໃນການຕິດຕັ້ງເຄື່ອງມືນີ້ ເຮົາຈະບໍ່ອະທິບາຍລາຍລະອຽດຫຼາຍເນາະ ໃຫ້ຕິດຕັ້ງຕາມເຮົາເນາະ. ຫຼັງຈາກນັ້ນກໍໄປລອງຄົ້ນຫາເບິ່ງວ່າເຄື່ອງມືແຕ່ລະຢ່າງນີ້ມັນເຮັດໜ້າທີ່ຫຍັງ. ໂອເຄ ຫຼັງຈາກຕິດຕັ້ງແລ້ວກໍເປີດເຄື່ອງມືຂຶ້ນມາເນາະ. ຫຼັງຈາກນັ້ນເຮົາກໍໃຫ້ໄປທີ່ Extension ຫຼືວ່າ Ctrl ບວກ Shift ບວກ X ເນາະ. ຫຼັງຈາກນັ້ນເຮົາມາດາວໂຫຼດ Extension ກັນເລີຍ. ຕົວອີກກໍຄື Auto Rename Tag ແບບນີ້ເນາະ. ໃຫ້ຄລິກໃສ່ຕົວນີ້ເນາະ Auto Rename Tag ຄລິກ Install. ນີ້ຈະສັງເກດເບິ່ງວ່າວິທີນຳໃຊ້ເນາະ Usage ທີ່ມັນອະທິບາຍເນາະ. ໂອເຄ ເຮົາໄປຕໍ່ຕົວທີສອງກັນເລີຍ. ຫຼັງຈາກ Install ເນາະ ມັນກຳລັງ Install ຢູ່. ເຮົາໄປຕໍ່ຕົວທີສອງ ກໍຄື HTML Snippet ນີ້ເນາະ ເຄື່ອງມືຊ່ວຍເຫຼືອຂອງ HTML ນີ້ ຈະເປັນໜ້າຕາແບບນີ້. ຈາກນັ້ນຄລິກ Install. ຕົວຕໍ່ໄປກໍຄື Live Server ຈະເປັນໜ້າຕາແບບນີ້ເນາະ ຄລິກ Install ເລີຍ. ຕົວຕໍ່ໄປ Prettier Code Matter ຕົວນີ້ເນາະ. ຕົວນີ້ມັນຈະຊ່ອຍ ຮູ້ສຶກວ່າມັນຈະຊ່ອຍຈັດແຖວຂອງໂຄດເຮົາໃຫ້ມັນສວຍງາມເນາະ. ຈາກນັ້ນຄລິກ Install. ຈາກນັ້ນເຮົາຈະມາຕິດຕັ້ງໄອຄອນນີ້ເນາະ VS Code Icon ໜ້າຕາຈະເປັນແບບນີ້ ຄລິກ Install ເລີຍ. ຕົວຕໍ່ໄປເຮົາຈະມາຕິດຕັ້ງ Color ໄຮໄລ້ໂຕນີ້ເນາະ. ເມື່ອເວລາເຮົາພິມສີ ມັນກໍຈະປາກົດສີຂຶ້ນໃຫ້ເຮົາເລີຍ. ຈາກນັ້ນກົດອິນສະຕໍ. ໂອເຄ ສຳລັບການຕິດຕັ້ງເຄື່ອງມືເນາະ ເຮົາກໍຕິດຕັ້ງຄ່າວໆແບບນັ້ນເນາະ. ໂອເຄ ຫຼັງຈາກຕິດຕັ້ງແລ້ວ ເຮົາກໍມາລອງນຳໃຊ້ກັນເບິ່ງເນາະ ວ່າເຄື່ອງມືນີ້ມັນດີຈັ່ງໃດ. ຄລິກ New File ຈາກນັ້ນໃສ່ຊື່ໄຟລ໌ວ່າ Install Tool ເນາະ Install Tool.html ປະມານນີ້. ໂອເຄ ຈາກນັ້ນເຮົາມາລອງພິມຄຳວ່າ HTML ນີ້ເນາະ ມັນຈະສະແດງ ເຂົາເອີ້ນວ່າຫຍັງ ຄຳໃບ້ ຫຼືວ່າມັນຊ່ວຍເຫຼືອເຮົາເລີຍເນາະ. ເຮົາພິມບໍ່ຈົບ ມັນກໍຈະສະແດງໃຫ້. ເຮົາຄລິກໃສ່ຄຳວ່າ HTML5 ນີ້ ມັນກໍຈະເປັນຮ່າງຂອງ HTML ມາໃຫ້ຄົບເລີຍເນາະ. ໂອເຄ ໃສ່ຫົວຂໍ້ທີໜຶ່ງກັນກ່ອນເນາະ Install Tool for Web ແບບນີ້. ເຮົາຂຽນຄຳອະທິບາຍໜ້ອຍໜຶ່ງເນາະ. ໃນຄລິບນີ້ ສະແດງການຕິດຕັ້ງເຄື່ອງມື ແລະ ການຂະຫຍາຍຕ່າງໆ ແບບນີ້ເນາະ. ໂອເຄ ຫຼັງຈາກແລ້ວເຮົາກໍມາກົດເຊບ. ສັງເກດເບິ່ງວ່າມັນຈະຈັດແຖວໃຫ້ເຮົາແບບອັດຕະໂນມັດເລີຍເນາະ. ຈາກນັ້ນເຮົາຄລິກຂວາໃສ່ນີ້. ສຳລັບໃຜທີ່ຕິດຕັ້ງແລ້ວ ມັນກໍຈະມີຄຳວ່າ Go Live ຢູ່ນີ້ເນາະ. ຄລິກໃສ່ນີ້ກໍໄດ້ ຫຼືວ່າມາຄລິກຂວາໃສ່ ແລ້ວກະໃສ່ຄຳວ່າ Open with Live Server ແບບນີ້ເນາະ. ມັນກໍຈະປາກົດໜ້ານີ້ຂຶ້ນມາໃຫ້ເຮົາເນາະ ແບບນີ້. ໂອເຄ ເຮົາລອງມາເບິ່ງຄວາມແຕກຕ່າງຂອງມັນ. ເຮົາສ້າງແທັກຂຶ້ນມາອີກແທັກໜຶ່ງ ຊື່ວ່າແທັກ P ພິມຄຳວ່າ Test ຫຼັງຈາກນັ້ນກົດເຊບ. ສັງເກດມັນຈະຂຶ້ນມານີ້ໃຫ້ເຮົາເລີຍເນາະ, ເຮົາບໍ່ຈຳເປັນຕ້ອງມາກົດຣີເຟຣຊເອງ. ໂອເຄ ເຮົາມາເບິ່ງການອະທິບາຍໂຄດໜ້ອຍໜຶ່ງເນາະ. ສຳລັບແທັກ Doctype HTML ນີ້ ແມ່ນການກຳນົດປະເພດຂອງເອກະສານກ່ຽວກັບເວີຊັນຂອງ HTML ເນາະ, ເປັນເວີຊັນ HTML5 ເວີຊັນຕ່າງໆທີ່ຂອງ HTML ກໍສາມາດໄປຊອກເບິ່ງຂໍ້ມູນຕື່ມໄດ້ເນາະ ສຳລັບເວີຊັນຂອງ HTML. ສ່ວນແທັກ HTML ນີ້ເນາະ ແທັກຕົວນີ້ ມັນຈະເປັນບອກວ່າເປັນເອກະສານທີ່ເປັນພາສາ HTML ມັນເປັນບ່ອນເກັບເອົາອົງປະກອບອື່ນໆທັງໝົດ ເກັບໄວ້ຂ້າງໃນຂອງ HTML ເນາະ, ຍົກເວັ້ນແທັກຕົວນີ້ເນາະ Doctype ນີ້. ສ່ວນແທັກ Head ເນາະ ມັນເປັນອົງປະກອບທຳອິດ ຫຼັງຈາກທີ່ເຮົາເປີດ HTML ມາເນາະ, ມັນຈະເປັນອົງປະກອບທຳອິດທີ່ຢູ່ໃນອົງປະກອບຂອງ HTML ນີ້ເນາະ. ຫຼັງຈາກນັ້ນເຮົາກໍຈະປິດແທັກ Head ຢູ່ນີ້ ແລ້ວຈຶ່ງມາເປີດແທັກ Body ແລ້ວກະປິດແທັກ Body ຢູ່ນີ້ເນາະ. ແທັກ Body ເປັນແທັກທີ່ເອົາໄວ້ສະແດງຂໍ້ມູນ ຫຼືວ່າສະແດງເນື້ອຫາໜ້າເວັບທີ່ຜູ້ໃຊ້ ສະແດງເນື້ອຫາຂອງໜ້າເວັບໃຫ້ຜູ້ໃຊ້ເບິ່ງເນາະ, ກໍຄືສະແດງເນື້ອຫາຂອງພວກນີ້ເລີຍເນາະ ໃຫ້ເຮົາເບິ່ງ. ສ່ວນແທັກ H1 ນີ້ ກໍຈະເປັນລຳດັບທຳອິດສຳລັບຫົວຂໍ້ຂອງໜ້າເວັບເນາະ. ສ່ວນແທັກຕົວ P ກໍຈະເປັນແທັກທີ່ອະທິບາຍເຖິງຫຍໍ້ໜ້າຂອງໜ້າເວັບເນາະ. ຕົວນີ້ກໍເປັນແທັກຕົວ P ຄືກັນ. ກໍໂອເຄ ສຳລັບຄລິບນີ້ ການຕິດຕັ້ງເຄື່ອງມື ແລະ ຍົກຕົວຢ່າງແບບງ່າຍໆຂອງ HTML ກໍຈົບພຽງເທົ່ານີ້ເນາະ. ສຳລັບຄລິບໜ້າ ເຮົາຈະມາເວົ້າເຖິງການທີ່ເຮົາຈະສ້າງເອກະສານໃດໜຶ່ງນີ້ ມັນມີຫຍັງແດ່ ປະກອບດ້ວຍຫຍັງແດ່ເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ຂໍລາໄປກ່ອນເນາະ. ສະບາຍດີ.